ສະຖານເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ຈັດພິທີປາຖະກະຖາຫວນຄືນມູນເຊື້ອວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໃນວັນທີ 9 ທັນວາ 2025 ໂດຍການປາຖະກະຖາຂອງສະຫາຍ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ມີສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມປະຈຳລາວ, ຜູ້ຕາງໜ້າຈາກອົງການ, ວົງຄະນະຍາດຫວຽດນາມອາໄສຢູ່ລາວ, ພະນັກງານ, ສະມາຊິກພັກ, ສະຖານທູດຫວຽດນາມປະຈຳລາວເຂົ້າຮ່ວມຮັບຟັງ. ໃນພິທີ, ສະຫາຍ ສົມສະຫວາດ ເລັ່ງສະຫວັດ ໄດ້ຍົກໃຫ້ເຫັນເຖິງມູນເຊື້ອຂອງປະທານໄກສອນ ພົມວິຫານ ກັບພາລະກິດປົດປ່ອຍຊາດ, ໂດຍມີບາງຕອນວ່າ, ບົນເສັ້ນທາງປະຕິວັດອັນຍືດເຍື້ອຍາວນານນັ້ນ, ປະທານໄກສອນ ພົມວິຫານ ໄດ້ຜ່ານຜ່າສິ່ງທ້າທາຍທົດສອບ ລະອິດລະອຽວ, ມີບາງຄັ້ງເກືອບເອົາຊີວິດບໍ່ລອດ. ເພິ່ນໄດ້ປະຕິບັດບົດບາດເປັນແກ່ນກາງສຳຄັນໃນການນຳພາສ້າງຕັ້ງກອງທັບປະຊາຊົນລາວ ຫຼື ກອງລາຊະວົງ ແລະ ສ້າງຕັ້ງພັກປະຊາຊົນລາວ, ໄດ້ນຳພາຂະບວນການຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງຈັກກະພັດຝຣັ່ງ ແລະ ອາເມລິກາ ດ້ວຍຫຼາຍຮູບການ ແລະ ວິທີການ, ໄດ້ຊີ້ນຳການປະຕິວັດ ແລະ ລວມລາວຄັ້ງທີ 1, ຊີ້ນຳດ້ານທິດທາງ, ວິທີເຈລະຈາ, ນຳໃຊ້ຍຸດໂທບາຍປະນີປະນອມຢ່າງມີຫຼັກການ, ໄດ້ຊີ້ນຳໃນການຫັນທິດຕໍ່ສູ້ ແລະ ວາງນະໂຍບາຍການຕໍ່ສູ້, ສົມທົບການຕໍ່ສູ້ດ້ວຍອາວຸດກັບການຕໍ່ສູ້ແບບອື່ນ, ຕ້ານການແຊກແຊງຂອງພວກຈັກກະພັດລ່າເມືອງຂຶ້ນແບບໃໝ່, ຕ້ານນະໂຍບາຍທໍລະຍົດຊາດ, ທຳລາຍປະຊາຊົນຂອງລັດຖະບານຮຸ່ນ, ຮູ້ໝູນໃຊ້ຮູບການ ແລະ ວິທີການຕໍ່ສູ້ຢ່າງຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ, ໄດ້ຊີ້ນຳກອງພັນທີ 2 ປະເທດລາວ ຕີຜ່າວົງປິດລ້ອມຂອງສັດຕູ ແລະ ຊີ້ນຳໂດຍກົງກ່ຽວກັບແຜນການເອົາບັນດາຜູ້ນຳແນວລາວຮັກຊາດ ໂຕນອອກຈາກຄຸກພົນເຄັງ ກັບຄືນຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ, ໄດ້ຊີ້ນຳການຍຶດອຳນາດການປົກຄອງດ້ວຍສາມບາດຂໍ້ຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ຈັບປາໄດ້ທັງໝົດ. ໄດ້ຊີ້ນຳ ແລະ ບັນຊາການຫຼາຍຂະບວນການຕໍ່ສູ້ ໄດ້ຮັບໄຊຊະນະເປັນກ້າວໆ, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975.